ກະຊວງປ້ອງກັນປະເທດ ປາຖະກະຖາວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, 21 ມີນາ 1946 ຫາ 21 ມີນາ 2026. ກະຊວງປ້ອງກັນປະເທດປະກາດແຕ່ງຕັ້ງຮອງຫົວໜ້າຫ້ອງວ່າການ ແລະ ຮອງຫົວໜ້າກົມວິທະຍາສາດປະຫວັດສາດການທະຫານ. ສະຫະພັນແມ່ຍິງກົມໃຫຍ່ການເມືອງກອງທັບ ປາຖະກະຖາວັນແມ່ຍິງສາກົນຄົບຮອບ 116 ປີ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວພາກທ່ຽງ ອອກອາກາດທາງໂທລະພາບກອງທັບປະຊາຊົນລາວ. ມື້ນີ້ພົບກັບເຮົາ ຮ້ອຍໂທ ຈັນສຸດາ ດວງຄຳຈັນ ຮັບໜ້າທີ່ໃນການນຳສະເໜີຂ່າວ. ເຊິ່ງພົບກັນໃນມື້ນີ້ກໍກົງກັບວັນຈັນ ວັນທີ 23 ມີນາ 2026. ທ່ານຜູ້ຊົມ, ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2026 ຄົບຮອບ 71 ປີ ຫາກໍຜ່ານພົ້ນໄປ. ການກຳເນີດເກີດຂຶ້ນຂອງພັກປະຊາຊົນປະຕິວັດລາວ ແມ່ນອຸດົມການທາດແທ້ມູນເຊື້ອ ແລະ ຜົນງານອັນຍິ່ງໃຫຍ່ ທີ່ໄດ້ນຳພາກອງທັບ ແລະ ປະຊາຊົນບັນດາເຜົ່າເຮັດສຳເລັດພາລະກິດປະຕິວັດ ນຳເອົາເອກະລາດມາສູ່ປະເທດຊາດ. ປັດຈຸບັນພັກໄດ້ເສີມອຸດົມການຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ ນຳພາປວງຊົນລາວທັງຊາດເຮັດໜ້າທີ່ປົກປັກຮັກສາ ກໍຄືພັດທະນາສ້າງສາປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໄດ້ຢ່າງໝັ້ນຄົງ. ແລະ ພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ບັນດາທ່ານໄດ້ຮັບຊົມ. ກະຊວງປ້ອງກັນປະເທດ ປາຖະກະຖາວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ຄົບຮອບ 80 ປີ, 21 ມີນາ 1946 ຫາ 21 ມີນາ 2026. ພິທີໄດ້ຈັດຂຶ້ນໃນວັນທີ 19 ມີນາ 2026 ໂດຍການເປັນປະທານ ແລະ ປາຖະກະຖາຂອງສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະນຳກະຊວງປ້ອງກັນປະເທດ, ບັນດາກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ພະນັກງານປະຕິວັດອາວຸໂສບຳນານ, ຕົວແທນບັນດານັກຮົບຜູ້ເສຍອົງຄະ, ຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງອ້ອມຂ້າງກະຊວງປ້ອງກັນປະເທດເຂົ້າຮ່ວມ. ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ຍົກໃຫ້ເຫັນບັ້ນຮົບປ້ອງກັນຕົວເມືອງທ່າແຂກ ແມ່ນໜຶ່ງໃນບັ້ນຮົບຕໍ່ສູ້ທີ່ສຳຄັນທີ່ສຸດຢູ່ໃນລາວ. ມັນບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນຝຣັ່ງຜູ້ຮຸກຮານ, ມັນຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອ ເປັນຕາຍນຳກັນລະຫວ່າງສອງຊາດລາວຫວຽດນາມອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພີລະອັນຫານ ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະກອງບັນຊາການກຳລັງປະກອບອາວຸດພວກເຮົາ, ໂດຍແມ່ນປະທານສຸພັນວົງເປັນຜູ້ນຳໜ້າ. ມັນໄດ້ຝັງລຶກໃນດວງໃຈຂອງປະຊາຊົນລາວ ແລະ ຫວຽດນາມຕ່າງດ້າວ ທີ່ຮັກຊາດຈົນຊົ່ວກາລະນານ. ບັ້ນຮົບດັ່ງກ່າວເຖິງຈະບໍ່ໄດ້ຮັບໄຊຊະນະ ແລະ ຖືກນອງເລືອດກໍຕາມ, ແຕ່ມັນກໍເປັນການປຸກລະດົມນ້ຳໃຈຮັກຊາດ, ຄຽດແຄ້ນສັດຕູຂອງປະຊາຊົນລາວບັນດາເຜົ່າ, ພ້ອມກັນລຸກຮືຂຶ້ນຢ່າງເປັນຂະບວນຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ. ພ້ອມນັ້ນຍັງພິສູດໃຫ້ເຫັນເຖິງຄວາມສະຫຼາດ, ຄວາມເກັ່ງກ້າສາມາດ ແລະ ມີໄຫວພິບໃນການຊີ້ນຳ ແລະ ບັນຊາສູ້ຮົບຂອງກຳລັງປະຕິວັດລາວ. ບັ້ນຮົບທ່າແຂກໄດ້ພິສູດໃຫ້ເຫັນວ່າ ປະທານສຸພັນວົງບໍ່ພຽງແຕ່ເປັນເຊື້ອເຈົ້າ, ເປັນນັກຮຽນຮູ້ ແລະ ນັກວິສະວະກອນທີ່ໂດດເດັ່ນເທົ່ານັ້ນ, ແຕ່ຍັງເປັນນັກຮົບປະຕິວັດທີ່ກ້າແກ່ນ, ເປັນຜູ້ບັນຊາການທະຫານທີ່ມີຄວາມຊຳນິຊຳນານໃນການວາງແຜນສູ້ຮົບ, ຈັດຕັ້ງສູ້ຮົບ ແລະ ເປັນຜູ້ທີ່ກ້າເສຍສະຫຼະເພື່ອປະເທດຊາດຢ່າງອົງອາດກ້າຫານ, ທັງຮູ້ປັບປຸງກໍ່ສ້າງກຳລັງ ແລະ ຮູ້ສຶກສາອົບຮົມຊາວໜຸ່ມໃຫ້ມີຈິດໃຈຮັກຊາດຂຶ້ນສູ່ລະດັບສູງ. ບັ້ນຮົບທ່າແຂກໄດ້ສະແດງໃຫ້ປະຊາຊົນລາວ ແລະ ຊາວໂລກເຫັນແຈ້ງເຖິງທາດແທ້ຄວາມປ່າເຖື່ອນ, ໂຫດຫ້ຽມສາມານຂອງລ່າເມືອງຂຶ້ນຝຣັ່ງ ທີ່ມີຕໍ່ປະຊາຊົນລາວ, ໂດຍສະເພາະແມ່ນຊາວເມືອງທ່າແຂກ. ບັ້ນຮົບດັ່ງກ່າວໄດ້ກາຍເປັນເຫດການປະຫວັດສາດແຫ່ງການຕໍ່ສູ້ພີລະອັນຫານຂອງປະຊາຊົນລາວ ແລະ ກາຍເປັນກະແສຟອງໃຫ້ແກ່ການປະຕິວັດຊາດປະຊາທິປະໄຕຂອງພວກເຮົາ ກ້າວໄປສູ່ການປົດປ່ອຍຊາດຢ່າງສົມບູນ. ການປາຖະກະຖາວັນສຳຄັນດັ່ງກ່າວນີ້ ແມ່ນລະນຶກເຖິງຄຸນງາມຄວາມດີ ແລະ ນ້ຳໃຈເສຍສະຫຼະຂອງນັກຮົບປະຕິວັດ ໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນຕໍ່ໜ້າ ແລະ ຍາວນານ, ເພື່ອເປັນການໂຄສະນາສຶກສາອົບຮົມໃຫ້ພະນັກງານນັກຮົບທົ່ວກອງທັບໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບປະຫວັດສາດ ແລະ ມູນເຊື້ອການນຳພາຂອງພັກເຮົາ. ກະຊວງປ້ອງກັນປະເທດປະກາດແຕ່ງຕັ້ງຮອງຫົວໜ້າຫ້ອງວ່າການ ແລະ ຮອງຫົວໜ້າກົມວິທະຍາສາດປະຫວັດສາດການທະຫານ. ໃນວັນທີ 19 ມີນາ 2026 ທີ່ກະຊວງປ້ອງກັນປະເທດໄດ້ຈັດພິທີປະກາດການຈັດຕັ້ງບຸກຄະລາກອນຂັ້ນນຳພາຄຸ້ມຄອງ ໂດຍການເປັນປະທານຂອງສະຫາຍພົນຕີ ກົງທອງ ສຸຂະວົງ ກຳມະການຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາຄະນະພັກ, ຄະນະນຳກະຊວງ, ບັນດາກົມໃຫຍ່ ແລະ ຫ້ອງວ່າການກະຊວງປ້ອງກັນປະເທດເຂົ້າຮ່ວມ. ສະຫາຍພັນເອກ ວັນທອງ ທຳມະຕານ ຮອງຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງວ່າການ ແລະ ຮອງຫົວໜ້າກົມວິທະຍາສາດປະຫວັດສາດການທະຫານ ເພື່ອປັບປຸງກົງຈັກການຈັດຕັ້ງໃຫ້ມີຄວາມໜັກແໜ້ນ ແລະ ແທດເໝາະກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງສະຫາຍພັນເອກ ສີສະຫງຽມ ອຸດົມ ເປັນຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ແຕ່ງຕັ້ງສະຫາຍພັນເອກ ສິງ ບຸນນິວົງ ເປັນຮອງຫົວໜ້າກົມວິທະຍາສາດປະຫວັດສາດການທະຫານ. ໂອກາດນີ້ສະຫາຍປະທານໄດ້ມີຄຳເຫັນໂອ້ລົມ, ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ແລະ ເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຈົ່ງຍົກສູງຄວາມຮັບຜິດຊອບຂອງຕົນໃນການປະຕິບັດໜ້າທີ່ດ້ວຍຄວາມຈົງຮັກພັກດີ, ສືບຕໍ່ຮັກສາມູນເຊື້ອອັນດີງາມຂອງກອງທັບ, ເປັນແບບຢ່າງທີ່ດີໃນການປະຕິບັດລະບຽບວິໄນ ແລະ ກົດໝາຍ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ວາງແຜນ ແລະ ບໍລິຫານວຽກງານພາຍໃນຫ້ອງວ່າການ ແລະ ວຽກງານວິທະຍາສາດປະຫວັດສາດ ໃຫ້ມີບາດກ້າວຂະຫຍາຍຕົວໃໝ່, ເພີ່ມທະວີຄວາມສາມັກຄີພາຍໃນຄະນະພັກຄະນະບັນຊາ ແລະ ພະນັກງານນັກຮົບໃຫ້ເປັນປຶກແຜ່ນແໜ້ນໜາຂຶ້ນກວ່າເກົ່າ. ສະຫະພັນແມ່ຍິງກົມໃຫຍ່ການເມືອງກອງທັບ ປາຖະກະຖາວັນແມ່ຍິງສາກົນຄົບຮອບ 116 ປີ. ວັນທີ 19 ມີນາ 2026 ນີ້, ສະຫະພັນແມ່ຍິງກົມໃຫຍ່ເສນາທິການກອງທັບ ໄດ້ຈັດພິທີເຜີຍແຜ່ກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9 ແລະ ປາຖະກະຖາວັນແມ່ຍິງສາກົນຄົບຮອບ 116 ປີ 8 ມີນາ 1910 ຫາ 8 ມີນາ 2026 ໂດຍການເປັນປະທານຂອງສະຫາຍພົນຈັດຕະວາ ນາງ ໄພວອນ ອິນທະບຸດ ຫົວໜ້າຫ້ອງການສະຫະພັນແມ່ຍິງກອງທັບ, ມີກົມ, ຫ້ອງການ, ພະແນກການ, ຜູ້ຕາງໜ້າຄະນະນຳສະຫະພັນແມ່ຍິງຈາກກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍພົນຈັດຕະວາ ນາງ ໄພວອນ ອິນທະບຸດ ໄດ້ກ່າວວ່າ, ວັນແມ່ຍິງສາກົນໄດ້ກຳເນີດເກີດຂຶ້ນໃນທ່າມກາງສະພາບເສດຖະກິດຂອງພວກສັກດິນາ ແລະ ນາຍທຶນຂະຫຍາຍຕົວ. ເມື່ອໂຮງຈັກໂຮງງານອຸດສາຫະກຳຂອງນາຍທຶນຂະຫຍາຍຕົວ, ມັນໄດ້ສ້າງຄວາມຮັ່ງມີໃຫ້ແກ່ພວກເຂົາ, ແຕ່ຊ້ຳພັດເພີ່ມຄວາມລຳບາກໃຫ້ກັບຊາວຜູ້ອອກແຮງງານ, ໂດຍສະເພາະກຳມະກອນແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງແຕ່ໄດ້ຮັບຄ່າແຮງງານຕ່ຳ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຖືກດູໝິ່ນປະໝາດ, ຖືແມ່ຍິງເປັນສິນຄ້າ, ຖືກຂົ່ມຂືນ, ທຳຊຳເລົາ ແລະ ໄລ່ອອກຈາກວຽກເວລາຖືພາ, ເກີດລູກ ຫຼື ເຈັບເປັນ, ບໍ່ໄດ້ຮັບການປິ່ນປົວ. ຕໍ່ໜ້າສະພາບດັ່ງກ່າວ, ກຳມະກອນແມ່ຍິງຮູ້ສຶກຄຽດແຄ້ນ, ຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້ ໃຫ້ນາຍທຶນຕ້ອງແກ້ໄຂຊີວິດການເປັນຢູ່ໃຫ້ແມ່ຍິງ ແລະ ທວງໃຫ້ແມ່ຍິງມີສິດໃນການອອກສຽງເລືອກຕັ້ງ ແລະ ການຮັບສະໝັກເລືອກຕັ້ງ. ໃນປີ 1910 ຂະບວນການຕໍ່ສູ້ຂອງແມ່ຍິງໄດ້ແຜ່ຂະຫຍາຍກວ້າງອອກໄປສູ່ປະເທດນາຍທຶນຢູ່ທະວີບເອີຣົບ ແລະ ໃນປີດຽວກັນນີ້, ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດໄດ້ຈັດຂຶ້ນຢູ່ນະຄອນຫຼວງຂອງປະເທດເດນມາກ. ກອງປະຊຸມໄດ້ຮັບຮອງ ແລະ ຕົກລົງເອົາວັນທີ 8 ມີນາເປັນວັນແມ່ຍິງສາກົນ. ວັນທີ 8 ມີນາຂອງທຸກໆປີ, ອົງການຈັດຕັ້ງສະຫະພັນແມ່ຍິງແຕ່ລະຂັ້ນກໍໄດ້ພ້ອມກັນຈັດຕັ້ງສະເຫຼີມສະຫຼອງເພື່ອລະນຶກເຖິງແມ່ຍິງຜູ້ທີ່ມີຄຸນງາມຄວາມດີ, ກ້າຫານ, ລຸກຮືຂຶ້ນຍາດເອົາສິດທິຂອງຕົນ, ເວົ້າລວມເວົ້າສະເພາະແມ່ຍິງລາວໃນເມື່ອກ່ອນ ທີ່ໄດ້ຄຽງບ່າຄຽງໄຫຼ່ກັບເພດຊາຍຕໍ່ສູ້ກູ້ຊາດ, ເຊິ່ງສະແດງໃຫ້ເຫັນຄວາມອົດທົນ, ກ້າຫານ, ນ້ຳໃຈຮັກຊາດ, ຕໍ່ສູ້ຍາດເອົາເອກະລາດມາໃຫ້ປວງຊົນລາວບັນດາເຜົ່າ. ໃນໄລຍະສ້າງສາພັດທະນາປະເທດຊາດກໍຄືປັດຈຸບັນ, ແມ່ຍິງລາວໄດ້ຮັບສິດໃນຫຼາຍດ້ານ, ປະກອບສ່ວນເຂົ້າໃນທຸກຂົງເຂດວຽກງານຄຽງຄູ່ກັບເພດຊາຍ, ບໍ່ວ່າຈະຢູ່ໃນໂຮງຈັກໂຮງງານ, ເປັນພະນັກງານລັດ, ເອກະຊົນ, ນັບມື້ນັບພົ້ນເດັ່ນ, ເປັນຕົ້ນຫຼາຍທ່ານຫຼາຍສະຫາຍໄດ້ຮັບເລືອກຕັ້ງເຂົ້າເປັນສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ, ເພື່ອເຮັດໜ້າທີ່ເປັນຕົວແທນຂອງປວງຊົນລາວບັນດາເຜົ່າໃນສະພາ. ໃນພິທີ, ສະຫາຍພັນເອກ ໂພໄຊ ຈອມພຸຍສິນ ຮອງຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ ໄດ້ເຜີຍແຜ່ກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9 ຕື່ມອີກ. ກອງພັນໃຫຍ່ 661 ປາຖະກະຖາສອງວັນປະຫວັດສາດ. ວັນທີ 19 ມີນາ 2026 ນີ້, ກອງພັນໃຫຍ່ 661 ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026 ແລະ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອຊາດຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026 ໂດຍປາຖະກະຖາຂອງສະຫາຍພັນເອກ ສີສະຫວັນ ພິມມະສອນ ຫົວໜ້າການເມືອງກອງພັນໃຫຍ່ 661, ມີຄະນະພັກຄະນະບັນຊາ, ສາມກອງພັນນ້ອຍ, ຫ້າພະແນກການ, ຕະຫຼອດຮອດພະນັກງານສະມາຊິກພັກເຂົ້າຮ່ວມ. ການປາຖະກະຖາໄດ້ຍົກໃຫ້ເຫັນມູນເຊື້ອແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວ, ການຕໍ່ສູ້ປົດປ່ອຍປະເທດຊາດ ແລະ ການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກ, ເປັນສູນກາງເຕົ້າໂຮມຄວາມສາມັກຄີປວງຊົນລາວ ແລະ ກຳລັງປະກອບອາວຸດ ລຸກຮືຂຶ້ນຕໍ່ສູ້ຕ້ານພວກລ່າເມືອງຂຶ້ນ ຈົນໄດ້ຮັບໄຊຊະນະ. ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ຢູ່ເຂດທີ່ໝັ້ນປະຕິວັດແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາສູງສຸດຂອງພັກ, ໄດ້ກຳເນີດຂຶ້ນທ່າມກາງແປວໄຟສົງຄາມຕໍ່ຕ້ານຈັກກະພັດຜູ້ຮຸກຮານ ແລະ ລູກມືປະຕິການຂາຍຊາດຢ່າງດຸເດືອດຂ້ຽວຂາດ. ພັກໄດ້ນຳພາປວງຊົນລາວທັງຊາດປົດປ່ອຍປະເທດຊາດ, ຕໍ່ສູ້ຕ້ານກັບຈັກກະພັດຜູ້ຮຸກຮານ, ນຳເອົາຄວາມເປັນເອກະລາດ, ອິດສະຫຼະພາບ, ສິດເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ປະເທດຊາດ ແລະ ປະຊາຊົນບັນດາເຜົ່າ, ສາມາດລຶບລ້າງລະບອບສັກດີນາ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ນັບແຕ່ນັ້ນມາ, ປະຊາຊົນລາວບັນດາເຜົ່າໄດ້ກາຍເປັນເຈົ້າຂອງປະເທດຊາດທີ່ມີເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ເປັນແກນນຳໃນລະບົບການເມືອງ ແລະ ນຳພາທົ່ວສັງຄົມປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດມີຄວາມສະຫງົບ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງຍົກລະດັບດີຂຶ້ນເປັນກ້າວໆ. ຈາກນັ້ນກໍໄດ້ຍົກໃຫ້ເຫັນມູນເຊື້ອວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ເມື່ອຫວນຄືນກ່ອນໜ້ານີ້ 80 ປີ ຄືວັນທີ 21 ມີນາ ປີ 1946 ເປັນວັນທີ່ພວກຈັກກະພັດລ່າເມືອງຂຶ້ນ ໄດ້ສ້າງໂສກນາດຕະກຳໃຫ້ແກ່ປະຊາຊົນລາວ. ເຫດການສຳຄັນທີ່ຄົນລາວບໍ່ອາດລືມລົງໄດ້ ນັ້ນແມ່ນເຫດການທີ່ນັກຮົບປ້ອງກັນຕົວເມືອງທ່າແຂກ. ບັນດານັກຮົບພິລະອາດຫານໄດ້ອຸທິດຕົນເສຍສະຫຼະເລືອດເນື້ອ ແລະ ຊີວິດ, ເຮັດໃຫ້ບັນດານັກຮົບປະຕິວັດຫຼາຍທ່ານໄດ້ຮັບບາດເຈັບເສຍອົງຄະ ແລະ ເສຍຊີວິດເປັນຈຳນວນຫຼວງຫຼາຍ. ບັ້ນຮົບປ້ອງກັນຕົວເມືອງທ່າແຂກ ຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອເປັນຕາຍນຳກັນລະຫວ່າງສອງຊາດລາວຫວຽດນາມອ້າຍນ້ອງ ທີ່ໄດ້ພ້ອມກັນຕໍ່ສູ້ຢ່າງພິລະອາດຫານບໍ່ຍອມຈຳນົນ ຕ້ານພວກຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານລາວ. ເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ທ່ານຜູ້ຊົມ, ເຮົາພັກຊົມໂຄສະນາກັນກ່ອນ ແລ້ວກັບເຂົ້າມາສູ່ໄລຍະຕໍ່ໄປຂອງທາງພາກຂ່າວ. ມູນເຊື້ອປະຫວັດສາດ ວີລະກຳຂອງຊາດລືຊາ. ວັນທີ 21 ມີນາ ແມ່ນວັນໜຶ່ງທີ່ສຳຄັນໃນປະຫວັດສາດຂອງຊາດລາວເຮົາ. ເປັນວັນທີ່ພວກຈັກກະພັດລ່າເມືອງຂຶ້ນແບບເກົ່າ ໄດ້ສ້າງໂສກນາດຕະກຳໃຫ້ແກ່ພະນັກງານນັກຮົບ ແລະ ປະຊາຊົນລາວບັນດາເຜົ່າ ຊາວເມືອງທ່າແຂກ ແຂວງຄຳມ່ວນຂອງພວກເຮົາ. ພາຍຫຼັງພວກລ່າເມືອງຂຶ້ນແບບເກົ່າ ແລະ ລູກແຫຼງຕີນມືຂອງພວກເຂົາ ໄດ້ກັບຄືນມາຮຸກຮານລາວອີກຄັ້ງໃໝ່ ເພື່ອສະກັດກັ້ນ ແລະ ຕ້ານການບຸກລຸກຄັ້ງໃໝ່ຂອງສັດຕູຕ່າງດ້າວ, ປະຊາຊົນລາວບັນດາເຜົ່າ ໄດ້ສົມທົບກັບກອງກຳລັງປະກອບອາວຸດ ດຳເນີນການຕໍ່ສູ້ຢ່າງອົງອາດກ້າຫານ, ຕີຕ້ານການບຸກລຸກບຽດຍຶດຂອງສັດຕູຢູ່ບັນດາຕົວເມືອງຕ່າງໆ ໃຫ້ປະລາໄຊເປັນກ້າວໆ. ເດັ່ນກວ່າໝູ່ແມ່ນບັ້ນຮົບປ້ອງກັນຕົວເມືອງທ່າແຂກ, ໂດຍແມ່ນປະທານສຸພານຸວົງ ເປັນຜູ້ບັນຊາການສູງສຸດ, ໄດ້ກຽມພ້ອມສູ້ຮົບກັບພວກສັດຕູໃນທຸກດ້ານ ເພື່ອປ້ອງກັນຕົວເມືອງທ່າແຂກ. ບັ້ນຮົບດັ່ງກ່າວກໍໄດ້ສະແດງເຖິງການປຸກລະດົມນ້ຳໃຈຮັກຊາດ, ຄວາມຄຽດແຄ້ນຂອງປະຊາຊົນລາວບັນດາເຜົ່າຕໍ່ສັດຕູ, ຈຶ່ງໄດ້ພ້ອມກັນລຸກຮືຂຶ້ນຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນແບບເກົ່າຢ່າງເປັນຂະບວນ, ເຊິ່ງໄດ້ພິສູດໃຫ້ເຫັນເຖິງຄວາມເກັ່ງກ້າສາມາດ ແລະ ມີໄຫວພິບໃນການຊີ້ນຳ ແລະ ບັນຊາສູ້ຮົບຂອງກຳລັງປະຕິວັດລາວ. ນອກນີ້ຍັງໄດ້ສະແດງໃຫ້ເຫັນແຈ້ງເຖິງທາດແທ້ ຄວາມໂຫດຮ້າຍປ່າເຖື່ອນຂອງພວກລ່າເມືອງຂຶ້ນແບບເກົ່າ ທີ່ມີຕໍ່ປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນຊາວເມືອງທ່າແຂກ, ເຊິ່ງໄດ້ກາຍເປັນເຫດການປະຫວັດສາດແຫ່ງການຕໍ່ສູ້ຢ່າງພິລະອາດຫານ ແລະ ກາຍເປັນກະແສຟອງໃຫ້ແກ່ການປະຕິວັດຊາດ ປະຊາທິປະໄຕຂອງກອງກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ, ຈົນກ້າວໄປສູ່ການປົດປ່ອຍປະເທດຊາດ. ຈົດຈຳລະນຶກ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. 21 ມີນາ 1946 ຫາ 21 ມີນາ 2026 ຄົບຮອບ 80 ປີ ທີ່ຝັງເລິກຢູ່ໃນດວງໃຈຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ມີນາ ມີຢາດນ້ຳຕາ ມີທັງຄວາມຕາຍ ມີເສຍອົງຄະ ເສຍແຂນຂາ ຍ້ອນສົງຄາມທຳລາຍ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນ ປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຊົມເຊີຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງສຸດໃຈ. ກັບເຂົ້າມາໄລຍະນີ້ ເຮົາມາຕິດຕາມກັນທີ່ກອງບັນຊາການທະຫານແຂວງໄຊຍະບູລີປະກາດການຈັດຕັ້ງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ມີນາ 2026 ນີ້ ໂດຍການເປັນປະທານຂອງສະຫາຍພົນຈັດຕະວາ ປະລິນຍາເອກ ບຸນຍອງ ດວງດີ ຄະນະປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ, ມີຄະນະພັກ, ຄະນະບັນຊາ ແລະ ພະນັກງານຫຼັກແຫຼ່ງພາຍໃນອົງການຫ້າຫ້ອງເຂົ້າຮ່ວມ. ສະຫາຍພັນໂທ ສີປະເສີດ ສອນພັນ ຫົວໜ້າຫ້ອງການເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ແລະ ຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ, ອີງຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ມາດຕາ 26, ອີງຕາມທິດທາງກ່ຽວກັບການປັບປຸງບູລະນະກົງຈັກການຈັດຕັ້ງຂັ້ນນຳພາບັນຊາໃນກຳລັງປະກອບອາວຸດໃຫ້ເຂັ້ມແຂງ, ໜັກແໜ້ນຮອບດ້ານ, ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ພັດທະນາປະເທດຊາດ. ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງສະຫາຍພັນໂທ ຈັນທອງ ຈັນຟອງ ເປັນຫົວໜ້າການທະຫານກອງບັນຊາການທະຫານເມືອງພຽງ, ພັນໂທ ຄຳແພງ ພະນາໄລ ເປັນຫົວໜ້າການທະຫານກອງບັນຊາການທະຫານເມືອງຄອບ, ພັນໂທ ສົມຊາຍ ຍົດບຸນ ເປັນຮອງຫົວໜ້າການເມືອງ ທັງເປັນຫົວໜ້າພະແນກການເມືອງກອງບັນຊາການທະຫານເມືອງຄອບ, ພັນຕີ ສົມຈັນ ສຸດາຄຳ ເປັນຮອງຫົວໜ້າການເມືອງ ທັງເປັນຫົວໜ້າພະແນກການເມືອງກອງບັນຊາການທະຫານເມືອງຊຽງຮອນ. ກົມໃຫຍ່ການເມືອງກອງທັບຕົກລົງແຕ່ງຕັ້ງພັນໂທ ສຸວັນທອນ ນ້ອຍຜາ ເປັນຫົວໜ້າພະແນກໂຄສະນາອົບຮົມ, ພັນໂທ ທອນປະດິດ ທໍ່ ເປັນຫົວໜ້າພະແນກຊາວໜຸ່ມ, ພັນໂທ ບົວທອງ ອຸ່ນສະໜິດ ເປັນຫົວໜ້າພະແນກບໍລິຫານສັງລວມຫ້ອງເສນາທິການ, ພັນຕີ ອະນຸຊາ ອໍອິນເດດ ເປັນຫົວໜ້າແຜນການສັງລວມ, ພັນໂທ ຄຳເມິງ ຂັນທະວົງໄຊ ເປັນຮອງຫົວໜ້າພະແນກຕີພິເສດ, ພັນຕີ ສົມຈີນ ສິນຕະວັນ ເປັນຮອງຫົວໜ້າພະແນກຊາວໜຸ່ມ, ພັນຕີ ຄຳແສນ ແສນຄຳລື ເປັນຮອງພະແນກການເມືອງກອງບັນຊາການທະຫານເມືອງຄອບ, ພັນຕີ ແສງເພັດ ເພຍລາວັນ ເປັນຮອງພະແນກການເມືອງກອງບັນຊາການທະຫານເມືອງໄຊສະຖານ, ຮ້ອຍເອກ ວິຕະກອນ ທອງແຫວນ ເປັນຮອງຫົວໜ້າພະແນກແຜນການສັງລວມ, ພັນໂທ ສີພອນ ລີມູນແກ້ວ ເປັນຫົວໜ້າການທະຫານກອງພັນ 419, ພັນຕີ ສີສຸວັນ ນໍລະເຈນ ເປັນຮອງຫົວໜ້າການເມືອງກອງພັນ 419 ແລະ ພັນຕີ ສຸເທບ ວົງເລືອງຄຳ ເປັນຮອງຫົວໜ້າການທະຫານກອງພັນ 419 ແລະ ໂອກາດດັ່ງກ່າວກໍໄດ້ຜ່ານຂໍ້ຕົກລົງໃຫ້ພະນັກງານພັກການລໍຖ້າກຽມຮັບບຳນານຈຳນວນສີ່ສະຫາຍອີກດ້ວຍ. ໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ ປະກາດຈົບພັນທະ ແລະ ສືບຕໍ່ເປັນທະຫານອາຊີບ. ພິທີໄດ້ຈັດຂຶ້ນໃນວັນທີ 18 ມີນາ 2026 ນີ້ ໂດຍການເປັນປະທານຂອງສະຫາຍພົນຈັດຕະວາ ວົງມະນີຈັນ ສາມະວົງ ຫົວໜ້າການທະຫານ, ມີຫ້ອງການກອງພັນ, ພະແນກການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ທິດສະດີ ອຸດທະວົງ ຫົວໜ້າພະແນກພະນັກງານ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການປະດັບທຽບຊັ້ນໃຫ້ນັກຮຽນຈົບວິຊາສະເພາະຈາກສາຍລັດຈຳນວນໜຶ່ງສະຫາຍ. ຈາກນັ້ນສະຫາຍພັນໂທ ເມກດາວັນ ພັນທະວົງ ຮອງຫົວໜ້າພະແນກກຳລັງພົນ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ແລະ ຂໍ້ກຳນົດວ່າດ້ວຍລະບຽບການຂອງນາຍສິບ ແລະ ພົນທະຫານ ໃນກອງທັບປະຊາຊົນລາວສະບັບປັບປຸງ ໃນໝວດທີ 4 ມາດຕາ 9 ອີງຕາມຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອະນຸມັດທະຫານພັນທະສືບຕໍ່ເຂົ້າເປັນທະຫານອາຊີບ. ພ້ອມນີ້ຍັງໄດ້ປະກາດຊັ້ນໃຫ້ພາກສ່ວນທີ່ຈົບພັນທະເລື່ອນຂຶ້ນຊັ້ນສິບຕີ ຈຳນວນ 246 ສະຫາຍ, ຍິງສີ່ສະຫາຍຕື່ມອີກ. ກອງບັນຊາການທະຫານແຂວງຫຼວງນ້ຳທາ ປາຖະກະຖາວັນປະຫວັດສາດສຳຄັນຕ່າງໆຂອງພັກຂອງຊາດ. ການຈັດຕັ້ງປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026 ແລະ ວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ວັນທີ 21 ມີນາ 1946 ຫາ 21 ມີນາ 2026 ໄດ້ຈັດຂຶ້ນໃນວັນທີ 18 ມີນານີ້ ໂດຍການເປັນປະທານຂອງສະຫາຍພັນເອກ ບຸນມີ ໄຊປະເສີດ ຫົວໜ້າການທະຫານກອງບັນຊາການທະຫານແຂວງຫຼວງນ້ຳທາ, ມີຄະນະພັກກອງບັນຊາການ, ອົງການຫ້າຫ້ອງ ແລະ ພະນັກງານນັກຮົບອ້ອມຂ້າງກອງບັນຊາການເຂົ້າຮ່ວມ. ສະຫາຍພັນໂທ ນາງ ແອນຄາ ສິດທິສົນ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ ໄດ້ເລົ່າເຖິງວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ຕໍ່ເຫດການ ແລະ ການຕໍ່ສູ້ຢ່າງພີລະອາດຫານຂອງກອງທັບ ແລະ ປະຊາຊົນເມືອງທ່າແຂກ, ເຊິ່ງບັ້ນຮົບທ່າແຂກໄດ້ພິສູດໃຫ້ເຫັນວ່າ ປະທານສຸພານຸວົງບໍ່ພຽງແຕ່ເປັນເຊື້ອເຈົ້າ, ເປັນນັກຮຽນຮູ້ ແລະ ນັກວິສະວະກອນທີ່ໂດດເດັ່ນເທົ່ານັ້ນ, ແຕ່ຍັງເປັນນັກຮົບປະຕິວັດທີ່ກ້າແກ່ນ, ເປັນຜູ້ບັນຊາການທະຫານທີ່ມີຄວາມຊຳນິຊຳນານໃນການວາງແຜນສູ້ຮົບ, ຈັດຕັ້ງສູ້ຮົບ ແລະ ເປັນຜູ້ທີ່ກ້າເສຍສະຫຼະເພື່ອປະເທດຊາດຢ່າງອົງອາດ. ຈາກນັ້ນສະຫາຍພັນເອກ ບຸນມີ ໄຊປະເສີດ ຫົວໜ້າການທະຫານກອງບັນຊາການທະຫານແຂວງ ກໍໄດ້ຍົກໃຫ້ເຫັນປະຫວັດສາດການກຳເນີດຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ຜົນສຳເລັດແຫ່ງການນຳພາຂອງພັກປະຊາຊົນປະຕິວັດລາວ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ, ປະກອບດ້ວຍຄວາມໄວ້ວາງໃຈໃນຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນເຜົ່າຕ່າງໆ, ເຊິ່ງໄດ້ຜ່ານການທົດສອບໃນຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ, ນຳພາປວງຊົນລາວທັງຊາດດຳເນີນພາລະກິດປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ, ກໍ່ສ້າງລະບອບປະຊາທິປະໄຕປະຊາຊົນໃຫ້ບັນລຸຕາມຈຸດໝາຍສັງຄົມນິຍົມ. ພັກປະຊາຊົນປະຕິວັດລາວຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ ແລະ ມູນເຊື້ອອັນດີງາມຂອງພັກ ເປັນພື້ນຖານແນວຄິດທິດສະດີຂອງພັກ, ເປັນເຂັມຊີ້ທິດໃຫ້ແກ່ການຈັດຕັ້ງ ແລະ ທາງດ້ານວິທະຍາສາດ, ອາລິຍະທຳອັນກ້າວໜ້າຂອງມວນມະນຸດ. ການຈັດຕັ້ງປາຖະກະຖາວັນປະຫວັດສາດສຳຄັນຕ່າງໆຂອງພັກຂອງຊາດໃນຄັ້ງນີ້ ກໍເພື່ອເປັນການສຶກສາອົບຮົມປຸກລະດົມໃຫ້ນາຍ ແລະ ພົນທະຫານກອງບັນຊາການທະຫານແຂວງຫຼວງນ້ຳທາ ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕ, ເຊື່ອມຊຶມກຳແໜ້ນຕໍ່ແນວທາງປ່ຽນແປງໃໝ່ຂອງພັກ, ຮັບຮູ້ເຖິງເຫດການວັນປະຫວັດສາດຕ່າງໆຂອງຊາດລາວເຮົາ ແລະ ລະນຶກເຖິງຄຸນງາມຄວາມດີຂອງພະນັກງານນັກຮົບປະຕິວັດທີ່ໄດ້ອຸທິດຕົນ ແລະ ເລືອດເນື້ອເສຍສະຫຼະຊີວິດເພື່ອປະເທດຊາດ. ທ່ານຜູ້ຊົມ, ເຮົາໄປຕິດຕາມການລາຍງານຂ່າວຕ່າງປະເທດ. ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງຂ່າວທຳອິດນີ້ເຮົາມາຕິດຕາມກັນທີ່ກອງປະຊຸມບໍ່ເປັນທາງການລັດຖະມົນຕີເສດຖະກິດອາຊຽນຄັ້ງທີ 32 ຈັດຂຶ້ນຢູ່ຟີລິບປິນ. ກອງປະຊຸມບໍ່ເປັນທາງການຂອງລັດຖະມົນຕີເສດຖະກິດອາຊຽນຄັ້ງທີ 32 ຈັດຂຶ້ນຢູ່ຟີລິບປິນ. ທ່ານ ກາວ ກິມຮຸນ ເລຂາທິການໃຫຍ່ອາຊຽນ ພ້ອມດ້ວຍຄະນະຜູ້ແທນເຂົ້າຮ່ວມກອງປະຊຸມດັ່ງກ່າວ. ກອງປະຊຸມຄັ້ງນີ້ຈະປຶກສາຫາລືກ່ຽວກັບບັນຫາຕ່າງໆ ເຊັ່ນ ທ່າອ່ຽງຂອງເສດຖະກິດໂລກ ແລະ ພາກພື້ນ, ວຽກງານບຸລິມະສິດດ້ານເສດຖະກິດຂອງຟີລິບປິນ ໃນຖານະເປັນປະເທດປະທານໝູນວຽນອາຊຽນ, ການຕິດຕາມກວດກາຜົນງານຂອງປະຊາຄົມເສດຖະກິດອາຊຽນ, ລວມທັງການເຈລະຈາຂອບເສດຖະກິດດິຈິຕອນອາຊຽນ, ຂະບວນການເຂົ້າຮ່ວມສັນຍາເສດຖະກິດອາຊຽນ, ພາຍຫຼັງຕີມໍເລສເຕເຂົ້າເປັນສະມາຊິກອາຊຽນ, ການພົວພັນເສດຖະກິດຕໍ່ຕ່າງປະເທດຂອງອາຊຽນ ແລະ ອື່ນໆ. ບັນດາລັດຖະມົນຕີຈະສົນທະນາກັບສະພາທີ່ປຶກສາທຸລະກິດອາຊຽນ, ສະຖາບັນຄົ້ນຄວ້າເສດຖະກິດອາຊຽນ ແລະ ອາຊີຕາເວັນອອກ ແລະ ທະນາຄານພັດທະນາອາຊີ. ຕາມການລາຍງານ, ຈີນສົ່ງສັນຍານວ່າຈະເລັ່ງນຳເຂົ້າແກັສທຳມະຊາດແຫຼວຈາກຣັດເຊຍເພີ່ມຫຼາຍຂຶ້ນ, ໂດຍມີການລະບຸເຖິງໂຄງການທໍ່ສົ່ງແກັສໃໝ່ສອງແຫ່ງ ໃນຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດໃນໄລຍະ 5 ປີ ສະບັບທີ 15 2026 ຫາ 2030. ໃນຂະນະທີ່ການປະທະກັນໃນຕາເວັນອອກກາງສົ່ງຜົນກະທົບຕໍ່ການຂົນສົ່ງແກັສທຳມະຊາດເຫຼວ LNG ຜ່ານຊ່ອງແຄບຮອມຸດ ເຊິ່ງເປັນຈຸດຍຸດທະສາດສຳຄັນດ້ານພະລັງງານ. ຮ່າງແຜນພັດທະນາໄດ້ສະເໜີຂຶ້ນຕໍ່ສະພາປະຊາຊົນແຫ່ງຊາດ NPC ເມື່ອອາທິດຜ່ານມາ, ໂດຍລະບຸວ່າ ຈີນຈະເລັ່ງກຽມຄວາມພ້ອມສຳລັບໂຄງການທໍ່ສົ່ງແກັສທຳມະຊາດລະຫວ່າງຈີນກັບຣັດເຊຍຕາມເສັ້ນທາງພາກກາງ, ໂດຍບໍ່ໄດ້ລະບຸຊື່ໂຄງການຢ່າງເຈາະຈົງ. ປັດຈຸບັນຣັດເຊຍສົ່ງແກັສທຳມະຊາດໃຫ້ຈີນຜ່ານທາງທໍ່ສົ່ງແກັສ Power of Siberia ເຊິ່ງເລີ່ມເປີດດຳເນີນການເມື່ອປີ 2019 ແລະ ສາມາດສົ່ງແກັສໄດ້ເຕັມກຳລັງການຜະລິດໃນເດືອນທັນວາປີ 2024 ໂດຍຣັດເຊຍເປັນຜູ້ຈັດຫາແກັສທຳມະຊາດແຫຼວລາຍໃຫຍ່ເປັນອັນດັບສອງຂອງຈີນ ຖັດຈາກກາຕາ. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຕ່າງໆ ທີ່ທາງພາກຂ່າວໄດ້ນຳມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ແລະ ມາຮອດນີ້ເວລາຂອງທາງພາກຂ່າວກໍໃກ້ຈະໝົດເວລາລົງແລ້ວ. ທ່ານສາມາດຕິດຕາມຮັບຊົມພາກຂ່າວເພີ່ມຕື່ມໄດ້ທີ່ Facebook Page LATV, YouTube LATV, TikTok LATV ແລະ ອີກໜຶ່ງຊ່ອງທາງກໍຄືເວັບໄຊ LATV.la. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.